າຍດີ ຫຼັງຈາກທີ່ເຮົາທ່ຽວຟູຈິຄິວໄຮແລນແລ້ວ ມື້ທີສອງເນາະ ເປັນການຍ່າງລະລາຍໜ້າທ້ອງເນາະ ເຮົາກໍພາກັນໄປທ່ຽວຖ້ຳກັນເນາະ ເພາະວ່າແຫຼ່ງທ່ອງທ່ຽວອື່ນໆຂອງແຂວງຍາມານາຊິ ພວກເຮົາໄປແລ້ວເນາະ ເຊິ່ງວ່າມີຖ້ຳກໍຄືຖ້ຳນ້ຳແຂງ ຖ້ຳທີໜຶ່ງຄືຖ້ຳນ້ຳແຂງ ແລະ ຖ້ຳລົງຢູ່ບໍ່ຫ່າງກັນປານໃດເນາະ ສາມາດຍ່າງອອກຈາກຖ້ຳໜຶ່ງ ຍ່າງໄປປະມານ 10 ນາທີກໍຮອດທາງເຂົ້າຖ້ຳທີສອງເນາະ ແຕ່ວ່າມັນກໍ ມັນຕໍ່ກັນແຫຼະ ແຕ່ວ່າມັນອັນຕະລາຍ ກໍຈະວ່າຫ້າມເຂົ້າ ເຊິ່ງແຕ່ລະຖ້ຳທັງສອງຖ້ຳເນາະ ໄລຍະການຍ່າງທົ່ວນີ້ສັ້ນໆເນາະ ບໍ່ຍາວປານໃດ ເມື່ອຍແຕ່ຕອນຂຶ້ນຂັ້ນໄດກັບລົງຂັ້ນໄດຊື່ໆເນາະ ສ່ວນປາກຖ້ຳກັບທາງເຂົ້າກໍບາງຈຸດກໍຈະແຄບ ຕ້ອງໄດ້ກົ້ມ ຕ້ອງໄດ້ລອດ ໃຜໂຕໃຫຍ່ແດ່ກໍເກືອບຄານເນາະ ສາມີຂອງແມ່ບ້ານເນາະ ພາຍກະເປົາເປ້ບັກໃຫຍ່ເນາະ ໂອ້ຍ ຄານເອົາກໍເກືອບບໍ່ຜ່ານເນາະ ໃນຖ້ຳບັນຍາກາດກໍເຢັນເນາະ ຖ້ຳນ້ຳແຂງກໍທາງໃນກໍຈະເປັນນ້ຳແຂງເບິດ ແຕ່ວ່າຖ້ຳລົມເອງທາງໃນກໍເປັນນ້ຳແຂງຄືກັນເນາະ ແຕ່ວ່າຖ້ຳລົມຈະມີສຽງລົມລອດຜ່ານວ່າຊັ້ນເດ ເຊິ່ງຖ້ຳນີ້ກໍຕາມຄວາມເຊື່ອ ເຂົາເຈົ້າກໍຄິດວ່າມີພະຍາມັງກອນອາໄສຢູ່ວ່າຊັ້ນ ເຊິ່ງຖ້ຳມັນເກີດຈາກການທີ່ພູເຂົາໄຟຟູຈິລະເບີດເນາະ ລະເບີດຕຸ້ມຕົກລົງມາເນາະ ກາຍເປັນບ່ອນສະສົມຂອງນ້ຳຂອງນ້ຳແຂງຕ່າງໆ ຖ້ຳຕ່າງໆ ເຊິ່ງວ່າແອດກໍບໍ່ໄດ້ຊອກຫາຂໍ້ມູນທີ່ລະອຽດເນາະ ຟັງຜົວເວົ້າຜ່ານໆ ແບບບໍ່ໄດ້ຕັ້ງໃຈ ແຄ່ຄິດວ່າໄປຍ່າງລະລາຍໜ້າທ້ອງກໍພໍເນາະ ແຕ່ວ່າທີ່ສຳຄັນແມ່ນອາກາດດີເນາະ ອາກາດສົດຊື່ນ ອາກາດດີເນາະ ຄືເຮົາໄປຍ່າງປ່າ ດັ່ງນັ້ນຊຸດເຮົາຕ້ອງຕຽມພ້ອມເນາະ ສະເກີດເກີບສົ້ນສູງຊີ້ນະ ກໍບໍ່ຄວນໄປ ເພາະວ່າມັນຈະມື່ນຫຼາຍທາງໃນຫັ້ນນະ ຖ້ຳຫັ້ນນະ ມັນຈະມື່ນເນາະ ເຖິງເຂົາຈະເອົາອັນນັ້ນມາຮອງ ແຕ່ວ່າຂັ້ນໄດທາງຂຶ້ນແຕ່ລະຈຸດມັນກໍຊິມື່ນຍາມ ເພາະວ່າມີຝົນຕົກເລື້ອຍໆເນາະ ນ້ຳສະສົມ ນ້ຳແຂງສະສົມ ນອກຈາກຈະມື່ນແລ້ວ ບາງຈຸດກໍຈະແຄບ ກໍຕ້ອງໄດ້ກົ້ມລອດດີໆເນາະ ລາວາທີ່ວ່າໄຫຼລົງມາທັບຖົມກັນກໍກາຍເປັນຊັ້ນຫີນເນາະ ທາງໃນບໍ່ເຫັນຫີນງອກຫີນຍ້ອຍເນາະ ອາດຈະມີ ແຕ່ວ່າມັນເປັນຈຸດທີ່ພວກເຮົາໄປເຂົ້າບໍ່ໄດ້ ເພາະວ່າຈຸດອັນຕະລາຍ ເຂົາເຈົ້າກໍຈະບໍ່ໃຫ້ເຮົາເຂົ້າໄປ ຊົມໄປເລັກໆນ້ອຍໆເນາະ ຍ່າງເຂົ້າໄປທາງໃນບໍ່ຮອດ 200 ແມັດຊ້ຳນາ ແລ້ວກໍຢາກບອກວ່າໃນແຂວງຍາມານາຊິເດີ ນອກຈາກແຫຼ່ງທ່ອງທ່ຽວຊື່ດັງເຊັ່ນ ທະເລສາບຄາວາກຸຈິ ພູເຂົາໄຟຟູຈິ ໝູ່ບ້ານໂອຊິໂນຮາໄກ ໝູ່ບ້ານນ້ຳໃສ ແລ້ວກໍຍັງມີຖ້ຳສອງຖ້ຳນີ້ກໍເປັນແຫຼ່ງທ່ອງທ່ຽວຄືກັນເນາະ ຄົນຕ່າງປະເທດຫຼາຍຄົນບໍ່ຄ່ອຍຮູ້ດອກ ມີແຕ່ຄົນຍີ່ປຸ່ນເນາະ ແຕ່ວ່າຝຣັ່ງເຂົາເຈົ້າມັກ ສ່ວນຫຼາຍຈະເຫັນຝຣັ່ງໄປເນາະ ໄປ ເຂົ້າໄປຊ່ວງພັກໂກລເດັນວີກເນາະ ຄົນກໍຈະບໍ່ຫຼາຍປານໃດ ກໍເພາະວ່າເນື່ອງຈາກວ່າທາງປະເທດເຂົາເຈົ້າບໍ່ຄ່ອຍຮູ້ປານໃດນະ ເຂົາເຈົ້າໄປແຫຼ່ງທ່ອງທ່ຽວຊື່ດັງເບິດລະ ກໍຈະມີຢູ່ຕ່າງປະເທດມາເລັກໆນ້ອຍໆນີ້ແຫຼະ ໂອເຄນະທຸກຄົນ ແລ້ວມີໂອກາດໄປກໍລອງໄປເບິ່ງ ちっちゃいからね。ずっと通れてる。もうずっと通れてる。そのまたずっと通れてる。そのまたずっと通れてる。また通るぞ。頭や足元には十分に注意してお進みください。お進みくだませね。ちょっと待って、みんな、ちょっと待って、ちょっと待って。いや、こっちは明るすぎる。